ນ້ອງໝາເຮົາໄລ່ແລ້ວ ໄລ່ບັກເວີອອກທຸກຄົນ ເພາະວ່າມີຖ້ຳຢູ່ລຸ່ມ. ພໍດີລົມໂຕ ມັນໝຸ່ນເຂົ້າເນາະ ເຂົ້າມາຂວດ. ເອົາ ສະບາຍດີເນາະ ຕອນນີ້ບ່າວເປົາກໍໄດ້ເຂົ້າປ່າແລ້ວເນາະ ເຂົ້າປ່າ ຫຼືວ່າຂຶ້ນພູເນາະ ມາກັບພານທອງສອງຄົນມື້ນີ້. ສ່ວນທີມງານນີ້ໄດ້ລົງເມືອເບິດແຫຼະ ພານມອງ ແລ້ວກໍພານໃຫຍ່ ເພິ່ນກໍໝານທຸກຄົນເດ້. ໄດ້ຍິນວ່າໝານບັກເວີໂຕໜຶ່ງເນາະ ແຕ່ວ່າຈັກຊິນ້ອຍຊິໃຫຍ່ເຮົາກໍບໍ່ຮູ້ ແລ້ວກໍບໍ່ໄດ້ພໍ້ກັນກັບເພິ່ນ. ເພິ່ນຍ່າງລົງເມືອ ບ່າວເປົາກັບພານທອງນີ້ຂີ່ລົດຈັກຂຶ້ນມາເນາະ ກຳລັງມາຮອດຖຽງທຸກຄົນເອີຍ. ນ້ອງໝາເຮົາກະນອນອຸລຸອາລາກຢູ່ ເມື່ອຍແລ່ນນຳກົ້ນລົດເນາະ. ໂອ້ ນ້ຳນີ້ເຫຼືອກິນເຫຼືອໃຊ້ທຸກຄົນເອີຍ. ຊ່ວງເຮົາມາຊຸກ່ອນນີ້ບົກເບິດແລ້ວແຖວນີ້ ນີ້ເຕັມ ຄືຊິຝົນຕົກແຮງຊ່ວງນີ້ແຫຼະ ຊ່ວງທີ່ບ່າວເປົາບໍ່ໄດ້ຂຶ້ນມາເນາະ. ທີມງານກະໄດ້ຍິນວ່າຈັບອຶ່ງກະໄດ້ຫຼາຍຊ່ວງນະ. ໂອ້ ມາລອບນີ້ກະແປນເບິດ ທີມງານເຮົາຖາງເນາະ ຖາງແລ້ວກະຈູດ ກຽມຊິປູກຜັກ ຫຼືວ່າປູກບັກແຕງ ປູກອັນນີ້ໄວ້ກິນນີ້ແຫຼະທຸກຄົນ ບັກແຕງ ຫຼືວ່າບັກເຂືອເນາະ. ນີ້ກະຕົ້ນບັກມ່ວງ ໂອ້ ແລ້ວກະຊິເຮັດຮົ້ວພຸ້ນແຫຼະ ອ້ອມໄວ້ເນາະ ເພາະວ່າງົວນີ້ກະຫຼາຍ ຊ່ວງລະດູຝົນນີ້ງົວຊິຫຼາຍແຮງແຖວເຂດນີ້ເນາະ. ຫົວຊິງໄຄກະເລີ່ມເອົາປູກນຳແລ້ວ ແຕ່ກະປູກຍາມໃດນີ້ກະບໍ່ເຫຼືອ ມີແຕ່ເອົາໄປກິນກ່ອນ. ໂອ້ ຜັກບົວ ຮາງຜັກບົວຄັກຂະໜາດ. ເອົາ ມີແຕ່ວ່າຊິກະກຽມກິນເຂົ້າກ່ອນທຸກຄົນ ກິນເຂົ້າແລ້ວກະໄປຫານັ່ງຕົ້ນໄມ້ເນາະ ນັ່ງເບິ່ງແຖວທາງມັນຫັ້ນແຫຼະ ແຕ່ວ່າໝານເນາະ ຈັກຊິໄດ້ຫຍັງກິນແຫຼະ ເພາະເຮົາຂຶ້ນມາມື້ແລກກະທັນໄດ້ໝານອີ່ຫຍັງ. ເອົາ ໄປ ລຸຍຕໍ່ທຸກຄົນບາດນີ້ ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ພຸ້ນແຫຼະ ໄປຫານັ່ງເບິ່ງຢູ່ຕົ້ນໄມ້ພຸ້ນແຫຼະ ຫານອນພັກຜ່ອນຢູ່ຕົ້ນໄມ້ພຸ້ນແຫຼະ. ໃຫ້ພານທອງໄປສົ່ງເນາະ ບ່ອນເພິ່ນນັ່ງປີກາຍນີ້ແຫຼະທຸກຄົນ. ປີກາຍນີ້ເພິ່ນວ່າມັນກະເຂົ້າຢູ່ເນາະ ບັກເວີ ແຕ່ວ່າເພິ່ນຍິງນຳບໍ່ທັນ ເພິ່ນນະຊິບໍ່ໄດ້ໄປ ເພິ່ນຊິນອນພັກຢູ່ຖຽງ ພານ້ອງໝາພັກຜ່ອນກ່ອນເນາະ ເພາະວ່ານ້ອງໝານີ້ກະເມື່ອຍ. ເຮົາກະຊິພັກຢູ່ຖຽງນານີ້ປະມານຄືນໜຶ່ງແຫຼະທຸກຄົນ. ພຸ້ນແຫຼະ ມື້ອື່ນເຊົ້ານີ້ກະຈັ່ງຊິພານ້ອງໝາອອກຄົວ ແລ້ວກະຍ້າຍໄປພັກຢູ່ແຖວດ່ານຕາເວັນພຸ້ນແຫຼະເນາະ. ພານປ່ານີ້ເມືອແລ້ວບໍ່ເດ້ ພານປ່ານີ້ ເພິ່ນຂຶ້ນມາກ່ອນແລ້ວໄດ໋ ພານປ່ານີ້ ເພິ່ນຂຶ້ນມາກັບທີມງານເພິ່ນເນາະ. ຂຶ້ນມາກ່ອນບ່າວເປົາກັບພານທອງອີກ ປະມານສອງຄືນແລ້ວເພິ່ນຂຶ້ນມາ. ໂອ້ ຂຶ້ນມາລອບນີ້ ທຳມະຊາດກໍຂຽວງາມອີ່ຫຼີທຸກຄົນເອີຍ. ໂອ້ ເພາະວ່າຝົນມັນຕົກນີ້ສອງສາມລອບແລ້ວເນາະ. ຫາກຮ້ອນນີ້ມັນກໍຊິທຽບກັນເນາະ. ເອົາ ທີມງານນັກລ່າເຮົາກໍຈັກໄລ່ອີ່ຫຍັງທຸກຄົນເອີຍ. ໂອ້ ແລ່ນອ້າໆໆໆໜຶ່ງ ໄປ ໄປ ໄລ່ອີ່ຫຍັງເລີຍ. ໄລ່ບັກເວີບໍ່? ຕົວນັ້ນຍັງແລ່ນທາງພຸ້ນ. ມີແຕ່ວ່າຊິຫາບ່ອນນັ່ງກ່ອນທຸກຄົນເອີຍ. ນີ້ແຫຼະ ນັ່ງແຖວນີ້ແຫຼະ ກໍເປັນຫົນທາງນີ້ກໍເຫັນຢູ່ ຫົນທາງແບບທາງໝິ່ນທາງຮອນເນາະ ມັນທ່ຽວ ແຕ່ວ່າມັນກໍເປັນທາງເກົ່າມັນຫັ້ນແຫຼະ. ແຕ່ເຮົາກໍຊິນັ່ງເລີຍ ນີ້ ນີ້ແຫຼະ ບາງເທື່ອກໍຂຶ້ນນີ້ນີ້ ຂຶ້ນງ່າໄມ້ເປັນງາມນີ້ ເພາະວ່າມັນມືດແລ້ວຕອນນີ້. ພານທອງເພິ່ນກໍເມືອແລ້ວ ເພິ່ນເລາະມາສົ່ງ. ມື້ໜຶ່ງນີ້ຄືຊິໄລ່ບັກເວີອອກທຸກຄົນ ເພາະວ່າມີຖ້ຳຢູ່ລຸ່ມ ໄລ່ແລ່ນລົງລຸ່ມ ບ່າວເປົາແລ່ນລັດທາງລຸ່ມບໍ່ທັນມັນເນາະ. ຜົມແລ່ນລົງໄປເລີຍ ມັນເປັນລຳຮ່ອງນະ. ໂອ້ຍ ເອົ້າ ນີ້ແຫຼະ ນັ່ງບ່ອນນີ້ແຫຼະທຸກຄົນເອີຍ ຫາບ່ອນນັ່ງກ່ອນ. ນີ້ແຫຼະ ຂຶ້ນແຖວນີ້ແຫຼະ. ໂອ້ ເອົາ ຕອນນີ້ບ່າວເປົາກໍຂຶ້ນມາຜູກອູເປັນທີ່ຮຽບຮ້ອຍແລ້ວທຸກຄົນ ກະມີແຕ່ວ່າຊິນອນຟັງເບິ່ງລະຫັດມັນເນາະ ຟັງເບິ່ງສະຖານະການ ຄັນວ່າມັນບໍ່ອັນນັ້ນກໍພຸ້ນແຫຼະ ຟັງເບິ່ງຕອນເຊົ້າພຸ້ນແຫຼະທຸກຄົນ ຈັ່ງຊິໄດ້ເລາະລົງເມືອຫາເລາະເບິ່ງກົກເບິ່ງກະລອກເລີຍເນາະ ຕອນເຊົ້າ. ເຮົາກໍຊິນອນຟັງເບິ່ງສະຖານະການມັນກ່ອນ. ບ່າວເປົາກໍບໍ່ໄດ້ຜູກສູງດອກ ຜູກອູ ເພາະວ່າຫຼັກໆເຮົາກໍຊິມາພົກເບິ່ງທາງຕົວໝິ່ນຕົວຫອນເນາະ. ນີ້ຜູກກໍບໍ່ສູງປານໃດ ຕ່ຳໆນີ້ແຫຼະ. ຕອນນີ້ມັນກໍມືດແຫຼະ. ເອົ້າ ມີແຕ່ວ່າຊິນອນຟັງ. ແຈ້ງເລີຍທຸກຄົນເອີຍ. ບໍ່ພໍ້ອີ່ຫຍັງເນາະ ມີແຕ່ໜູມັນແລ່ນຂຶ້ນນີ້ ແຖວບໍລິເວນນີ້ ແຖວລຸ່ມນີ້. ສ່ວນບັກຫຼັງນ້ຳນີ້ມັນກໍບໍ່ເຂົ້າ. ບາງເທື່ອກໍມັນໄດ້ກິ່ນນ້ອງໝາເຮົາ ເພາະວ່ານ້ອງໝາເຮົາມາຫວ່າງແລງເນາະ ກໍຄືນາບັກເວີນີ້ມັນກໍໄລ່ລົງໄປລຸ່ມແລ້ວ ມັນໄດ້ກິ່ນແລ້ວມັນບໍ່ມາ. ໄປ ພຸ້ນແຫຼະທຸກຄົນ ມີແຕ່ວ່າຊິເລາະກັບເມືອຖຽງນາເຮົາພຸ້ນແຫຼະເນາະ ເພາະວ່າພານທອງເພິ່ນກໍຖ້າຢູ່ຫັ້ນ ຢ້ານວ່າເພິ່ນຢາກອອກຄົວແຕ່ເຊົ້າ ເພາະວ່າເຮົານີ້ຊິໄດ້ຍ້າຍໄປຢູ່ດ່ານຕາເວັນເນາະ. ບໍ່ທັນກັນທຸກຄົນເລີຍ ກະລອກມັນແລ່ນໄລ່ກັນ. ຖ້າມີກະບັງເຈ້ຍກະຊິໄດ້ທັບຢູ່ດອກ. ມາຮອດຖຽງແລ້ວທຸກຄົນ. ພານທອງເພິ່ນກະໄປຕັດເອົາໄມ້ມາລ້ອມອັນນີ້ ລູກຕະກົວເພິ່ນ ນີ້ ເພິ່ນໃສ່ໄວ້ຄືນນີ້. ໂອ້ຍ ກຸ້ງສີ່ຫ້າໂຕ ກະປູໂຕໜຶ່ງ. ມັນກະບໍ່ຢາກເຂົ້າ ນ້ຳມັນຫຼາຍແດ່. ຈັກຊິໄດ້ຫຍັງລະກິນເຂົ້າຕອນເຊົ້ານີ້ເນາະ. ຜັກແຖວນີ້ເບິດລະບໍ່? ຫຼັງຈາກກິນເຂົ້າກິນນ້ຳແລ້ວກະຊິເດີນທາງຕໍ່ທຸກຄົນ ພຸ້ນແຫຼະ ໄປອັນນີ້ ຍ້າຍທີ່ພັກເນາະ ໄປຢູ່ພຸ້ນແຫຼະ ດ່ານຕາເວັນ ໄປຢູ່ຈ່າຍດ່ານຕາເວັນພຸ້ນແຫຼະ. ກະຊິພານ້ອງໝາອອກຄົວເລີຍ ໄປກັບພານທອງເນາະ. ກະຖືວ່າເປັນຄັ້ງແລກທຸກຄົນເອີຍ ທີ່ວ່າເຮົາຊິໄປພັກຫັ້ນເນາະ. ຄືໄປແຕ່ລະຖ້ຽວນີ້ເຮົາກະອອກຫາໄຕ່ຕາແຫຼະ ມັນເມື່ອຍແລ້ວກະໄປນອນພັກຊື່ໆເນາະ. ຖ້ຽວນີ້ຊິໄດ້ໄປຕັ້ງແຄມຢູ່ຫັ້ນເລີຍກັບພານທອງສອງຄົນ. ສ່ວນພານປ່ານີ້ບໍ່ຮູ້ວ່າເພິ່ນເມືອຫຼືຈັ່ງໃດເນາະ. ພານທອງໄປຫາກະບໍ່ເຫັນ ສອງເທື່ອແລ້ວເພິ່ນໄປຫາ ແຕ່ວ່າຍັງເຫຼືອເຄື່ອງຂອງ ຍັງເຫຼືອຢູ່ໃນຫັ້ນ ຫຼືວ່າເພິ່ນຍ້າຍລົງໄປທາງເຊນວນພຸ້ນບໍເນາະ. ລຸ້ນເບິ່ງນຳກັນອີກທຸກຄົນເອີຍ. ກໍຖືວ່າໜຶ່ງຄືນແຫຼະທຸກຄົນ ທີ່ເຮົາຂຶ້ນມາພັກຢູ່ຖຽງນານ້ອຍເນາະ. ກໍຍັງບໍ່ທັນໄດ້ໝານອີ່ຫຍັງ ບ່າວເປົາໄປຄືນນີ້ກໍບໍ່ພໍ້ຫຍັງເນາະ. ໂອ້ ກະຖາງຢູ່ຟາງເບື້ອງນະທຸກຄົນ. ຮະ ໂອ້ ມັນອອກເສີຍເນາະ. ໂອ້ ໂອ້ຍ ຄູບເອົາແລ້ວນະ. ນີ້ ຮຽບຮ້ອຍ. ນີ້ ໝານແລ້ວທຸກຄົນ ໝານກະຖາງເນາະ. ນີ້ ແຕ້ມແລກຂອງເຮົາ ນີ້ແຫຼະ ໂຕຊິໄດ້ກິນທ່ຽງ. ເສຍດາຍມັນໂຕບໍ່ໃຫຍ່ປານໃດ. ຖ້າຫາເລາະໄຕ່ຕາຕາມອັນນີ້ ຊາຍອັນນີ້ ຫ້ວຍນີ້ໜ້າຊິມີເນາະ. ໄປ ຍ່າງຕໍ່ເລີຍທຸກຄົນ. ຈຸດໝາຍເຮົານີ້ກໍຍັງໄກເດ້ ເພື່ອຊິຮອດເນາະ. ນ້ອງໝາເຮົາຍ່າງເຂົ້ານີ້ແຫຼະທຸກຄົນ. ນ້ອງໝາເຮົາໄລ່ແຫຼະ. ເອົາມາ ໂອ້ ເຂົາຮູ້ບໍ່? ເພາະວ່າມັນຊິຕັດ. ເອົາ ຍຳ ຈັກຊິເປັນຮູໃດ. ນີ້ ໝໍນີ້ກໍຂວດ ໜ້າ ຮູນີ້ໜ້າມັນຊິລັດກັນເນາະ. ໂອ້ ຮູບັກໃຫຍ່ມັນເລີຍ. ເອົາເບິ່ງ ວ່າຊິຍິງແຖວໃສ່ກັນບາດນີ້. ໂອ້ ເປັນຖ້ຳເຂົ້າໄປໄດ້. ໂອ້ ບັກເລິກໆມັນ ເຂົ້າໄປ ເບິ່ງ ມັນຄ້າຍໆເປັນອັນນີ້ເນາະ ເປັນໂພນປວກ. ໂອ້ ເປັນຮູເລີຍ ລັດກັນເລີຍກັບຮູນະ. ມີແຕ່ວ່າຊິຕັດເອົາໄມ້ນີ້ໄປຂຸດເບິ່ງທຸກຄົນ ເທື່ອວ່າພໍ້ເນາະ ເພາະວ່າມັນກໍເປັນຖ້ຳເລິກ. ເບິ່ງ ຂຸດເຂົ້າໄປແລ້ວກໍຂູດເອົາ ຂຶ້ນກ່ອນ ຂຶ້ນໄປນີ້ ມາເຂົ້າໄປເລີຍ ເອົາ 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 ໂອ້ ນີ້ ເຂົ້າໄປແລ້ວ. ໂອ້ ນ້ອງໝາເຮົາໝູນເຂົ້າແລ້ວ ອອກມາເບິ່ງ. ໂອ້ ໂອ້ ໂກນນີ້ບັກໃຫຍ່ມາເລີຍ ໂກນ ໂອ້ ໂອ້ ມັນຈະໄດ້ຂຸດບໍ່ນັ້ນ ກໍບໍ່ຂຸດລັດມັນ ຫາກຂຸດອັນນີ້ກໍຊິໄດ້ຢູ່ດອກນີ້ເບິ່ງ ມັນຢູ່ບໍ່ໄກເດ້ນີ້ ເນາະ. ເບິ່ງ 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 ຊຸກໆ ອອກ ເອົາ ໝູນເຂົ້າໄປບາດນີ້ ອອກປະຕູ ເຮັດ ເອົ້າ ພົບໄດ້ແລ້ວບໍ່ຈັກ ອອກບໍ່ໄດ້ ເບິ່ງ ອອກ ເບິ່ງ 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 ເອົາໄມ້ມາປາບມັນ ເອົາໄມ້ປາບ ເບິ່ງ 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 ໝາກໍເລີຍບໍ່ອອກບາດນີ້ ອອກ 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 ເອົາເພຍອອກເລີຍ ມັນເຫັນໂຕເດ້ ເບິ່ງ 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 ຄົບເຂົ້າອອກ ເບິ່ງ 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 ຄົບແລ້ວບໍ່ຫະ? ໃຊ່ ໃຊ່ ໂອ້ ນີ້ ຖືກ້ອງໄປເດ້ ຮຽບຮ້ອຍແລ້ວ ແລ້ວ ໂອ້ ນ້ອງວ່າໃຫ້ຮຽບ ໂອ້ ສະໂພນບໍ່ປາເນາະ ໂອ້ ເບິ່ງ ເອົາ ເອົາ ພໍແລ້ວ ພໍແລ້ວ ໂອ້ ນີ້ ຖ້ຳມັນ ນ້ອງໝາເຮົານີ້ ພໍໂຕເຂົ້າໄປຢູ່ນີ້ເລີຍ ເອີ ມັນໄຫຼ ມັນນຳເອົາຈົນໄດ້ເນາະ ບ່າວເປົາກໍຂຸດລັດທາງໜ້າ ພໍດີມັນທັນໃນນີ້ເລີຍ ພໍດີລົ້ມໂຕມັນ ມັນໝູນເຂົ້າເນາະ ເຂົ້າມາຂວດ ເອົາ ມາແລ້ວ ມາແລ້ວ ໄປ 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 ຫາໃໝ່ ຫາໃໝ່ ເບິ່ງເງົາຫາງ ໂອ້ຍ ທຸກຄົນເດີ ນີ້ ມາແລ້ວ ມາແລ້ວທຸກຄົນນີ້ ໂອ້ ເອົາຈົນໄດ້ເນາະ ນ້ອງໝາກໍໄດ້ ນີ້ ແຕ້ມແລກຂອງເຮົາເນາະ ໂອ້ ເຫິກເຕີບທຸກຄົນນີ້ ໂອ້ ແມ່ນກາກ ຫຼືວ່າບັກຫາງບັກເນາະ ໄປ ໄປ ໄປຕໍ່ ພຸ້ນແຫຼະ ອອກຄົວພຸ້ນແຫຼະ ໄປພຸ້ນແຫຼະ ຈຸດໝາຍເຮົາກໍດ່ານຕາເວັນພຸ້ນແຫຼະທຸກຄົນ ເອົາ ມາ ມັດແອວມັນ ໂອ້ໂຫ ໂອ້ໂຫ ເອົາ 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 ຕົວເພຍ ໄດ້ ຫາໃໝ່ ທຸບໆ ຫາໃໝ່ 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 ຮຸຍ ຫາໃໝ່. ເອົາ ຂຸດຫາງຂາວໄປບໍ່ພໍຂາວ ພໍໂຕໃໝ່.